ສະບາຍດີເນາະ ສະບາຍດີ. ມື້ນີ້ໄປຕໍ່ພາສປອດເນາະ. ລົດທີ່ເຮົາຊິໄປມີລົດຕູ້ເນາະ ໄປຕໍ່ຢູ່ທີ່ຈັງຫວັດເລີຍເນາະ ຈັງຫວັດເລີຍ. ໄປເຮັດງານຢູ່ທາງໄທເນາະ ຢູ່ປະເທດໄທ. ຫາກໍໄດ້ລົງໄປເດີ ປະມານ 3-4 ເດືອນນີ້ແຫຼະ. ຊ່ວງນີ້ກໍຊິໄປຕໍ່ພາສປອດ ໄປໃນມື້ວັນທີ 24 ຮອດມື້ກໍຈະເປັນວັນທີ 25 ແລ້ວ. ຕອນນີ້ກໍກຳລັງຍ່າງອອກໄປ ລົດມາຮອດໃສແລ້ວ ໂທມາ. ຮອດທາງໃຫຍ່ແລ້ວ ໜ້າກໍຊິເປັນເຊເວັ່ນເລີຍ ໜ້າກໍເຊເວັ່ນເນາະ. ສະບາຍດີເດີ ຕອນນີ້ກໍກຳລັງອອກໄປ ໄປຕໍ່ພາສປອດ ໄປຕໍ່ພາສປອດຢູ່ທີ່ຈັງຫວັດເລີຍ. ຕອນນີ້ກໍອອກໄປ ລົດທີ່ນັ່ງໃນມື້ນີ້ກໍໜ້າຊິເປັນລົດຕູ້ເນາະ ແຕ່ຍັງບໍ່ເຫັນມາ ຫາເຂົາໂທມາ ດຽວຊິໂທມາ. ໄປ ຈັ່ງໃດກະເຂົ້າເຊເວັ່ນດູກ່ອນເນາະ ໄປເບິ່ງຂອງເຂົ້າເຊເວັ່ນກັນເລີຍ ເຂົ້າເຊເວັ່ນ ໄປຊື້ຂອງກິນກ່ອນ. ສະບາຍດີ ໄປເລາະເຊເວັ່ນ ເຂົ້າເຊເວັ່ນ ໄປຕໍ່ພາສປອດ. ອັນນີ້ກໍຍັງຫາຊື້ ເຂົ້າກ່ອງ ເຂົ້າກ່ອງ ຈັກບາດ? 2 ບາດ. ສະບາຍດີ ເລາະຊື້ຂະໜົມ. ຕອນນີ້ອອກຈາກເຊເວັ່ນແລ້ວ ອອກຈາກເຊເວັ່ນແລ້ວເດີ. ນີ້ຊື້ເອັມຮ້ອຍ ຊື້ເອັມຮ້ອຍມາກິນ 5 ບາດ. ອັນນີ້ເປັນເສັ້ນທາງໃຫຍ່ ໃຫຍ່ພຸ້ນ. ນີ້ຈະເປັນຂາຍຢາເນາະ. ໄປ ເບິ່ງລົດມາເດີ. ນີ້ນະຄັບ ຕອນນີ້ກໍກຳລັງລົງໄປ. ເມື່ອໄດ້ຮັບບຸນກຸສົນ ໄດ້ອະນຸໂມທະນາ ຂໍໃຫ້ທ່ານ ສະບາຍດີທຸກຄົນ ຕອນນີ້ກໍໄປເລືອກເສື້ອເດັກນ້ອຍ. ສະບາຍດີທຸກຄົນ ເປັນໄງວະ? ຊື້ໃຫ້ນ້ອງຄັບ. ຕອນນີ້ກໍໄປຮອດມາຕໍ່ພາສປອດແລ້ວ ແຕ່ຍັງບໍ່ໄດ້ເຂົ້າໄປ ແຕ່ຍັງບໍ່ໄດ້ເຂົ້າໄປ. ຕອນນີ້ນະ ຍົກໄປເລີຍ ໄປເລີຍ. ຕອນນີ້ກໍໄປຮອດບ່ອນຕໍ່ພາສປອດແລ້ວ ຍັງໄປເລາະຕະຫຼາດ ຍັງບໍ່ໄດ້ເຂົ້າໄປ ຍັງບໍ່ໄດ້ໄປຕໍ່ ຍັງໄປເລືອກເສື້ອໃຫ້ເດັກນ້ອຍ. ຊຸດລະ 100 ມີທັງຊົງເສື້ອ ເອົາໜຶ່ງໂຕ. ຮູ້ຈັກລາຄາມັນຫຼາຍປານໃດ? ຮູ້ຈັກເບິດ ຮູ້ຈັກເບິດທຸກຢ່າງ. ເຫັນບໍ່? ມີຫຼາຍ. ດຽວຈະໄປຊື້ຂອງກິນອີກນະ. ຫາຂອງກິນກ່ອນເດີ. ສະບາຍດີເດີ ຕອນນີ້ກະ ຢູ່ໃນລົດແລ້ວ ຍັງຫຼາຍຄົນຢູ່ ຍັງບໍ່ໄດ້ຂຶ້ນລົດ ເຫັນບໍ່? ບໍ່ຮູ້ວ່າແມ່ນໃຜ ນີ້ກໍຢູ່ໃນລົດແລ້ວ ເມື່ອຍແລ້ວ ບໍ່ຢາກອອກໄປ ເມື່ອຍແລ້ວ ໄປໄໝ ຕາໂອດໄປໄໝ? ເມື່ອຍແລ້ວ ເມື່ອຍເລາະແລ້ວທຸກຄົນ ຂຶ້ນຢູ່ໃນລົດແລ້ວ ເມື່ອຍແລ້ວ. ອັນເຂົາຂາຍລອດຕະລີນະ ໜ້າຈະເປັນເລກ ແຕ່ບໍ່ຊື້ດອກ ຊື້ໄປກໍບໍ່ເຫັນຖືກ. ໄປ ໄປເບິ່ງຕໍ່ ຕອນກັບ ເພາະວ່າເຮົາເຂົ້າໄປຕໍ່ພາສປອດນີ້ ເຂົາບໍ່ໃຫ້ຖ່າຍ ບໍ່ໃຫ້ອັດຄລິບເນາະ ເຮົາກໍຈະບໍ່ອັດຄລິບເດີ ໜ້າຈະບໍ່ເຫັນເນາະ ຕອນເຮົາເຂົ້າໄປ. ນີ້ ຄົນຫຼາຍ ຄົນຫຼາຍເລີຍ. ນີ້ກໍເປັນວັນທີ 25 ໄປຕໍ່ຢູ່ຈັງຫວັດເລີຍ. ອັນນີ້ເບີ 7 ເຮົາຄືເບີ 3. ໃຈດີເນາະ ຢາກຂຶ້ນລົດມາຮອດຫ້ອງນອນເນາະ ມາຮອດຫ້ອງນອນແລ້ວ ຫາກໍມາຮອດປະມານ 6 ໂມງ 6 ໂມງ 50 ປາຍນີ້ແຫຼະ ຫາກໍມາຮອດເດີທຸກຄົນ.